ກ່ອນອື່ນໝົດກໍຂໍນ້ອມໄຫວ້ແດ່ຄຸນພະສີລັດຕະນະໄຕ ອັນເປັນທຸງໄຊຂອງປວງລາວຊາວພຸດທົ່ວປະເທດ. ຂໍນອບນ້ອມແດ່ພະເຖລານຸເຖລະທຸກອາດທຸກອົງ. ຂໍຈະເລີນພອນຍາດໂຍມພຸດທະສາສະນິກະຊົນທັງຫຼາຍ ທັງໃນ ແລະ ຕ່າງປະເທດ. ໃນມື້ນີ້ພວກເຮົາຈະໄດ້ມາ ຫຼືວ່າໃຫ້ຂໍ້ມູນກ່ຽວກັບປະຫວັດຄວາມເປັນມາຂອງພະເດດພະຄຸນຍາທ່ານ ສັງວານ ໄຊຍະລາດ ເຈົ້າທິການວັດສີສົມພອນ ບ້ານດອນທົ່ງ ແລະ ທັງເປັນອະດີດປະທານ ອພສ ເຂດດົງໃຕ້ ເມືອງທ່າແຂກ ແຂວງຄຳມ່ວນ ເພື່ອໃຫ້ເປັນປະໂຫຍດ ຫຼື ໃຫ້ເປັນຄວາມຮູ້ແກ່ສິດສານຸສິດທົ່ວໄປ. ຂໍຈະເລີນພອນໃຫ້ສະດັບຮັບຟັງນຳກັນ. ຊີວິດໃນເພດຄາລະວາດຂອງຍາທ່ານ ສັງວານ ໄຊຍະລາດ ນັບແຕ່ປີ 1950 ເຖິງປີ 1965 ຍາທ່ານ ສັງວານ ໄຊຍະລາດ ກໍໄດ້ດຳເນີນຊີວິດຢູ່ກັບພໍ່ແມ່ກັບຄອບຄົວ ຕາມວິຖີຊີວິດຂອງຊາວບ້ານທົ່ວໄປ. ຈົນມາເຖິງປີ ຄ.ສ. 1965 ກົງກັບ ພ.ສ. 2507 ຍາທ່ານ ສັງວານ ໄຊຍະລາດ ກໍໄດ້ບັນພະຊາເປັນສາມະເນນໃນເມື່ອອາຍຸ 15 ປີ ໂດຍມີຍາພໍ່ປຸ້ຍເປັນພະອຸປັດຊາ ຢູ່ທີ່ວັດດອນກາງນ້ຳ ຫຼືວ່າດອນມູນຄວາຍ. ພໍມາເຖິງປີ 1970 ຍາທ່ານ ສັງວານ ໄຊຍະລາດ ກໍໄດ້ຮັບການອຸປະສົມບົດເປັນພະພິກຂຸ ຢູ່ທີ່ວັດດອນກາງນ້ຳ ຫຼືວ່າດອນມູນຄວາຍ ໂດຍມີຍາທ່ານສາຍເປັນພະອຸປັດຊາ, ມີກຳມະວາຈາຂວາຄືຍາພໍ່ປຸ້ຍ ແລະ ກຳມະວາຈາຊ້າຍຄືຍາທ່ານຈັນແດງ. ຫຼັງຈາກອຸປະສົມບົດເປັນພະພິກຂຸແລ້ວ, ຍາທ່ານ ສັງວານ ໄຊຍະລາດ ກໍໄດ້ຈຳພັນສາຢູ່ທີ່ວັດດອນກາງນ້ຳ ຫຼືວ່າດອນມູນຄວາຍຕະຫຼອດມາ. ໃນຊ່ວງໄລຍະເປັນພະພິກຂຸ, ຍາທ່ານ ສັງວານ ໄຊຍະລາດ ກໍໄດ້ສືບຕໍ່ການຫັດຮຽນຂຽນອ່ານ ສູດມົນກາງ, ສູດມົນນ້ອຍ, ມົນໃຫຍ່ ຈົນຈົບທັງອັກສອນທຳ ແລະ ບາລີ. ເຊິ່ງໃນໄລຍະນັ້ນກໍໄດ້ຮັບການຖ່າຍທອດສິດສອນຈາກພໍ່ແມ່ຄູບາອາຈານ ກໍຄືຍາພໍ່ປຸ້ຍ, ຍາທ່ານສາຍ ແລະ ຍາທ່ານຈັນແດງຕະຫຼອດມາ. ຈົນມາເຖິງປີ 1982 ຍາທ່ານ ສັງວານ ໄຊຍະລາດ ກໍໄດ້ເຄື່ອນຍ້າຍຈາກດອນກາງນ້ຳ ຫຼືວ່າດອນມູນຄວາຍ ມາຕັ້ງຖິ່ນຖານ ມາສ້າງວັດສ້າງວາ ຢູ່ທີ່ວັດບ້ານດອນທົ່ງໃນປັດຈຸບັນນີ້ ເພາະດອນກາງນ້ຳໄດ້ເກີດການເຊາະເຈື່ອນເພພັງຈາກທຳມະຊາດ. ພໍໃນໄລຍະທີ່ມາຈຳພັນສາ ຫຼືວ່າມາຕັ້ງຖິ່ນຖານວັດວາອາຮາມ ຢູ່ທີ່ວັດບ້ານດອນທົ່ງໃນສະຖານທີ່ນີ້, ຍາທ່ານກໍໄດ້ມີການສ້າງສາພັດທະນາວັດວາອາຮາມ ທັງພາຍໃນ ພາຍນອກ ໃນເຂດດົງໃຕ້ ແລະ ທົ່ວໄປ. ທາງໃນກໍຄືໄດ້ນຳພາຍາດໂຍມສ້າງກຸຕິວິຫານ, ສ້າງພັດທະສິມມາ, ສ້າງສາລາໂຮງທຳ, ສ້າງສິ່ງຕ່າງໆນານາທີ່ອຳນວຍຄວາມສະດວກແກ່ຍາດໂຍມ ແລະ ພໍ່ແມ່ຄູບາອາຈານທີ່ໄປມາຫາສູ່. ສ່ວນທາງນອກ, ຍາທ່ານ ສັງວານ ກໍໄດ້ນຳພາຍາດໂຍມຊາວພຸດ ສ້າງຖະໜົນຫົນທາງຕາມຊອຍບ້ານ, ທັງບ້ານເທິງ ແລະ ບ້ານລຸ່ມ ກໍຄືບ້ານດອນທົ່ງນີ້ເອງ. ທັງໄດ້ສ້າງໂຮງຮ່ຳໂຮງຮຽນໃຫ້ແດ່ລູກຫຼານເຍົາວະຊົນ ອັນເປັນໜໍ່ແໜງຂອງຊາດ ໄດ້ຮ່ຳຮຽນຂຽນອ່ານຂຶ້ນໜຶ່ງຫຼັງ. ທັງໄດ້ສ້າງສາພັດທະນາວັດວາອາຮາມໃນເຂດດົງໃຕ້, ເຊັ່ນໄດ້ປະກອບສ່ວນໃນການສ້າງສາວັດວາອາຮາມ ທຸກໆຄັ້ງທີ່ໄດ້ໄປຮ່ວມໃນງານບຸນປະເພນີ ຫຼືວ່າຮັບກິດນິມົນຕ່າງໆ. ເຊິ່ງທົ່ວໄປແມ່ນວ່າຍາທ່ານ ສັງວານ ໄຊຍະລາດ ໄດ້ຊ່ວຍເຫຼືອສັງຄົມ ກໍຄືໄດ້ມີການບໍລິຈາກອຸປະກອນສິ່ງຂອງຈະຕຸປັດໄຈ ຫຼືວ່າທຶນຮອນ ໃຫ້ແດ່ສັງຄົມທີ່ໄດ້ມີຄວາມຮຽກຮ້ອງ ຫຼືວ່າມີການຊ່ວຍເຫຼືອ ຕ່າງໆນານາ, ຍາທ່ານກໍໄດ້ເສຍສະຫຼະຊັບສ່ວນຕົວ ເພື່ອຊ່ວຍເຫຼືອສັງຄົມເຫຼົ່ານັ້ນ. ຍາທ່ານສັງວານກໍຍັງເປັນຜູ້ໜຶ່ງທີ່ມີຄຸນງາມຄວາມດີຫຼາຍສິ່ງຫຼາຍດ້ານ, ເຊິ່ງປາກົດໃຫ້ໄດ້ເຫັນທີ່ເປັນຂຶ້ນມາ ກໍຄືການສ້າງພັດທະສິມມາ, ດຶງສັດທາຈາກຍາດໂຍມ ພໍ່ແມ່ພີ່ນ້ອງພຸດທະສາສະນິກະຊົນທົ່ວໄປ ໃຫ້ມາສ້າງສາພັດທະນາວັດວາອາຮາມ ຈົນສຳເລັດງອກງາມຂຶ້ນມາໄດ້ ກໍຍ້ອນຄວາມສັດທາເຫຼື້ອມໃສ ແລະ ຄວາມສາມາດຂອງພະເດດພະຄຸນຍາທ່ານ. ຫຼັງຈາກນັ້ນຈຶ່ງໄດ້ຮັບການຍ້ອງຍໍສັນລະເສີນຈາກການນຳພັກລັດ ແລະ ຈາກອົງການພຸດທະສາສະໜາສຳພັນລາວເມືອງທ່າແຂກ, ກໍຄືໄດ້ຮັບການໃບຍ້ອງຍໍຈາກອົງການພຸດທະສາສະໜາສຳພັນລາວເມືອງທ່າແຂກສາມໃບ ແລະ ໄດ້ຮັບໃບຍ້ອງຍໍຈາກປະທານແນວລາວສ້າງຊາດແຂວງຄຳມ່ວນໜຶ່ງໃບ. ນັ້ນຄືເປັນສິ່ງຢັ້ງຢືນວ່າ ຍາທ່ານສັງວານ ໄຊຍະລາດ ເປັນຜູ້ມີຄຸນງາມຄວາມດີ, ເປັນຜູ້ມີຄວາມສາມາດ, ເປັນຜູ້ເຮັດຈິງທຳຈິງ, ເປັນຜູ້ມີຄວາມເສຍສະຫຼະຕົນເອງ, ເສຍສະຫຼະຊັບສ່ວນຕົວເພື່ອສ່ວນລວມ ແລະ ຍອມມອບກາຍຖວາຍຊີວິດເພື່ອປົກປັກຮັກສາພັດທະນາປະເທດຊາດ, ເພື່ອສ້າງສາວັດວາອາຮາມເນາະ ໃຫ້ຢູ່ຍົງຄົງຕົວກັບລູກຫຼານ ກັບຄົນລາວຊາວພຸດຕະຫຼອດໄປ. ທຸກໆສັບພະສິ່ງໃນໂລກນີ້ ທຸກຄົນເຮົາກໍລ້ວນມີແຕ່ຄວາມເກີດ, ຄວາມແກ່, ຄວາມເຈັບ, ຄວາມຕາຍເປັນທຳມະດາ. ຊີວິດຂອງຄົນເຮົາເກີດມາ, ຕັ້ງຢູ່ ແລ້ວກໍດັບໄປ. ບໍ່ມີຫຍັງເປັນສິ່ງທີ່ແນ່ນອນ, ບໍ່ມີຫຍັງເປັນສິ່ງທີ່ໝັ້ນຄົງ ຄືກັບສັງຂານຂອງຄົນເຮົາ. ຫຼາຍມື້ຫຼາຍວັນລ່ວງເລີຍໄປ ກໍຊຸດໂຊມໄປຕາມການເວລາ. ຍ້ອນອາຍຸສັງຂານຂອງພະເດດພະຄຸນຍາທ່ານສັງວານ ໄຊຍະລາດ ລ່ວງເລີຍມາກໍຫຼາຍປີ ຈຶ່ງເກີດມີໂລຄາພະຍາດມາບຽດບຽນເປັນທຳມະດາ, ຈຶ່ງເຮັດໃຫ້ຍາທ່ານມີໂລກປະຈຳຕົວ. ຫຼັງຈາກນັ້ນຍາທ່ານກໍໄດ້ຮັບເຂົ້າປິ່ນປົວຍິງສະຫຼາຍນິ້ວທີ່ໂຮງໝໍເມືອງສີສັດຕະນາກ ນະຄອນຫຼວງວຽງຈັນ ເປັນໄລຍະເວລາ 5 ວັນ. ຫຼັງຈາກນັ້ນມາກໍໄດ້ພັກຟື້ນຢູ່ທີ່ວັດສີສົມພອນ ບ້ານດອນທົ່ງ ເມືອງທ່າແຂກ ແຂວງຄຳມ່ວນ ຕະຫຼອດມາ, ໂດຍທີ່ວ່າບໍ່ມີອາການແຊກຊ້ອນ ແລະ ບໍ່ມີອາການເຈັບປ່ວຍໃດໆປາກົດຂຶ້ນມາ. ພໍມາເຖິງວັນທີ 30 ເດືອນມັງກອນ ປີ 2020 ຍາທ່ານກໍໄດ້ຈາກໄປຢ່າງກະທັນຫັນ. ສະນັ້ນໃນການຈາກໄປຂອງເພິ່ນໃນຄັ້ງນີ້ ກໍເປັນການຈາກໄປໂດຍທີ່ບໍ່ໄດ້ບອກລາ ແລະ ບໍ່ມີໃຜໄດ້ຮູ້ວ່າເພິ່ນນີ້ຈະໄປຍາມໃດເມື່ອໃດ. ສະນັ້ນໃນການຈາກໄປຂອງເພິ່ນໃນຄັ້ງນີ້ ກໍເປັນການສູນເສຍບຸກຄົນອັນສຳຄັນ, ສູນເສຍຮົ່ມໂພໃບໃຫຍ່ ຮົ່ມໄຊໃບໜາຂອງເຂດດົງໃຕ້. ສະນັ້ນ ໃນເມື່ອມັນເກີດຈັ່ງຊີ້ແລ້ວ ເຮົາທຸກຄົນຄວນພິຈາລະນາເບິ່ງວ່າ ທຸກຄົນນີ້ເກີດມາມີຄວາມຕາຍເປັນຂອງທ່ຽງ, ຊີວິດຂອງເຮົາເປັນຂອງບໍ່ທ່ຽງ. ສະນັ້ນ ຢາກໃຫ້ຄົນເຮົາທຸກຄົນທີ່ຍັງມີຊີວິດຢູ່, ທີ່ຍັງມີລົມຫາຍໃຈຢູ່, ໃຊ້ຊີວິດຕໍ່ໄປດ້ວຍຄວາມບໍ່ປະໝາດ. ຂໍຈະເລີນພອນ. ນນີ້. ສາທຸ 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 ອະນຸໂມທາມິ. ອຸປາທະວາຍະທຳມິໂນ ອຸປາຈິຕະວາ ສຳໂພ ສຸໂຂ ສັບເພ ສັດຕາມະຣັນຕິ ຈາມາຣິສຸ ຈາມາຣິສາລິ ນະຕິວາມາຣິສາມິ ນະຕິເມ ອະສັງສາໂຍ ທຳມາສຸຂາຍະ ເວທະນາຍະ ສຳປະຍຸດຕາ ທຳມານຸປາທິນານຸປາທານິຍາ ທຳມາສັງກິເລສະສັງກິເລສິກະວິຕະກາວິຈາລາ ທຳມາປີຕິສະຫະກະຕາ ທຳມາສຸຂະສະຫະກະຕາ ທຳ ຊີ້ແນະນຳພາ ອົບຮົມບົ່ມສອນ ສິ່ງທີ່ດີທັງຫຼາຍ ພວກຂ້ານ້ອຍທັງຫຼາຍ ໄມ້ທູບທຽນ ວັນທາທຸນເກ ທຸນໂນ ພັນເຕ ມະຫາເຖເຣ ອັບປະມາເທນະ ວະລະກະເນ ນະກາທັງ ສັບພັງ ອັບປະລາທັງ ຂະມະທຸໂນ ພັນເຕ ພວກຂ້ານ້ອຍທັງຫຼາຍ ລ່ວງເກີນ ໄດ້ກະທຳຜິດ. ປະຈຳກອງເພນເດີ ໃຫ້ຕົວກໍໄດ້ ເປີດເລີຍ ເວລານີ້ຊິໄດ້ເພື່ອ ການຕົວກັນ. ເອົາ ໂປດ ໂປດດອກໄມ້ ໂປດດອກໄມ້ ຕາມຂະບວນ ຕາມຂະບວນ. ຈາກາຍະຕະນະ ນິໂສ ນິຈາກຸ ອາຈາການາຍະຕະນະ ນິຄັນທາ ນິຄັນທາຍະຕະນະ ນາຈາກຸ ນາຈາ ເບົາໆ ເບົາໆ ມາເດີ ເບົາໆ ເບົາ ເອົາ ຫຍັບໄປເໜືອ ຫຍັບໄປເໜືອ ເຊັກ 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 ລະວັງເດີ ຍົກ ຍົກຂຶ້ນ ຍົກຊ້າຍຂຶ້ນມາ ຍົກ ຍົກ ເຄິ່ງດຽວລະບໍ່ ເຄິ່ງດຽວລະບໍ່ ມາຊ້າຍ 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 ຍົກຂຶ້ນ ຍົກ ເອີ ສອງ ໜຶ່ງ ສອງ ຍົກ ພໍ ພໍ ບໍ່ລົງພັກບໍ່ ບໍ່ລົງບໍ່ໄດ້ ບໍ່ເອົາລົງນະພີ່ນັ້ນ ໂອ້ ຕົກແລ້ວ ເອົາມັດຕົວນັ້ນໄປຍັງ ບໍລິການໄວ້ໃສ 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 ປາລະມະນັງວາ ທາລະມະນັງວາ ຄັນທາລະມະນັງວາ ລະສາລະມະນັງວາ ທາປາລະມະນັງ ວັດຖຸຍັງກິນຈິຮູປັງ ອະທິກາ ອັນຕະປັດຈຸປັນນັງ ອັດສະ ທັງວາ ຍັງ ອຸດຈາຕິ ຮູປັງ ຄັນໂທ ວິປະໂຍໂຄ ສັມປະຍຸດເຕນະ ວິປະຍຸດຕັງ ວິປະຍຸດຕິ ອາຍະຕະນະ ປັນຍັນຕຸ ປັນຍັນຕິ ສັດຈະປັນຍັນຕິ ອິນທາລິຍະປັນຍັນຕິ ທາມາຍາວິມຸດໂຕ ອຸປະທຳໂມ ອະປະທຳໂມ ສັບເພສັດຕາ ພະຍາປັດຊາ ໂຫນຕຸ ສັບເພສັດຕາ ໂລກາ ໂຫນຕຸ ສັບເພສັດຕາ ອະນີກາ ໂຫນຕຸ ສັບເພສັດຕາ ສຸຂີ ສຸຂີ ເປັນພົມມະຈັນ ເຈົ້າຄະນະ ພສ ແຂວງ ຂຶ້ນໄປກັນ ໄປແມ່ໃຫຍ່ເອີຍ ເປັນໄປຕາມກຳ ສູ່ວັນບໍ່ມີເວນ ກຳນຳເລ້ງເວນກຳບໍ່ໄດ້ຫ່າງ ບໍ່ໄດ້ຕິວ່ານາງ ບໍ່ໄດ້ຕິວ່າໜຸ່ມ ບໍ່ໄດ້ຕິວ່າເຖົ້າ ເພິ່ນວ່າ ເພິ່ນກໍບອກໃຫ້ຄົນວ່າມາເບື້ອງຕົ້ນເຮົາມາ ມາກໍມາແຕ່ໂຕໂລກໂຄດາຍດູເປົ່າແປງ ເຖິງສຸດທ້າຍທຳໃຈດອກເດີ ເພິ່ນວ່າ ເງິນຄຳແກ້ວເຮືອນຊານເດຍລະດາດ ລູກກູເອີຍ ຜົວກູເອີຍ ໄປນຳໄປແນ່ກໍບໍ່ມີຜູ້ໄປແລ້ວ ບໍ່ມີອັນໃດຊິເປັນໝູ່ຈັກອັນ. ບ່ອນທີ່ເປັນໝູ່ເຮົາໄດ້ກໍຄືຈັ່ງຊີ້ແລ້ວ ແມ່ອອກເອີຍ. ສາທຸ ມາ